ຕັ້ງໃຫ້ວິນໂດນະ ສາມາດລຶບໄຟລ໌ຂີ້ເຫຍື້ອໂດຍອັດຕະໂນມັດນະເນາະ. ເພື່ອຫຍັງ? ເພື່ອວ່າເວລາທີ່ມັນມີຂໍ້ມູນຂຶ້ນມາຫຼາຍໆ ເວລາເຮົາໃຊ້ໄປ ເຊິ່ງວ່າມັນຈະເຮັດໃຫ້ຮາດດິສເຮົາມີພື້ນທີ່ວ່າງນະຫຼາຍຂຶ້ນ ເພີ່ມຂຶ້ນນະເນາະ. ວິທີການໃນການຕັ້ງກໍຄືວ່າ ເຮົາເຂົ້າມາຕັ້ງຄ່ານະທຸກຄົນເນາະ, ກົດປຸ່ມວິນໂດຂຶ້ນມາແລ້ວກໍຕັ້ງຄ່າ ຫຼືວ່າປຸ່ມຄີລັດກໍອາດຈະກົດວິນໂດແລ້ວກໍຕົວ I ນະ. ມັນຈະຂຶ້ນມາແບບນີ້. ມາທີ່ຊິສເຕັມເນາະທຸກຄົນເນາະ, ເຂົ້າໄປທີ່ຊິສເຕັມ ແລ້ວມາເລືອກທີ່ສະຕໍເຣດເນາະ. ສະຕໍເຣດ ເຫັນບໍ່? ມັນຈະມີອັນນ່າ ຟັງຊັນໜຶ່ງຢູ່ເທິງນີ້ ມັນຈະອອຟຢູ່ເນາະ, ປົກກະຕິມັນຈະອອຟຢູ່. ເຮົາຈະມາເປີດມັນເນາະທຸກຄົນເນາະ, ເປີດມັນຕົວນີ້ ສະຕໍເຣດເຊັນນະເນາະ. ແລ້ວບ່ອນຄອນຟິກມັນຈະຢູ່ລຸ່ມນີ້ນະທຸກຄົນເນາະ, ຄືບ່ອນຄອນຟິກສະຕໍເຣດເຊັນ ຄລິກເຂົ້າມາເລີຍ. ເວລາເຮົາເປີດແລ້ວມັນຈະເປີດຂຶ້ນມາແບບນີ້ນະ, ເປັນຫົວຂໍ້ ເປັນຫົວຂໍ້ລົງມາແບບນີ້. ໄອ້ຕົວທຳອິດກໍຄື ມັນຈະຖາມເຮົາວ່າເຮົາຊິລຶບຂີ້ເຫຍື້ອ ຕັ້ງເປັນມື້ບໍ ຫຼືວ່າເປັນອາທິດ ເປັນເດືອນເນາະ, ຫຼືວ່າຕັ້ງແບບອັນນ່າ ຕອນໃດຢາທີ່ຮາດດິສມັນຮູ້ສຶກວ່າພື້ນທີ່ວ່າງມັນນ້ອຍລົງ ແລ້ວມັນກໍສາມາດລຶບໃຫ້ຕົວນີ້. ເຮົາກໍສາມາດຕັ້ງໄດ້ເນາະ, ຄືຕົວຢ່າງຂ້ອຍຕັ້ງເປັນອາທິດຊະ. ສົມມຸດເຮົາໃຊ້ຄອມທຸກມື້ຊີ້ນະ, ໄຟລ໌ຂີ້ເຫຍື້ອມັນກໍຫຼາຍ, ໄຟລ໌ເທັມຫຍັງຕ່າງໆເນາະ. ໄຟລ໌ຕົວນີ້ເກີດຈາກວິນໂດເນາະ, ວິນໂດເຮົາສ້າງຂຶ້ນມາເອງ ຫຼືວ່າໄຟລ໌ຂີ້ເຫຍື້ອຫຍັງຕ່າງໆທີ່ເຮົາລຶບໄປເນາະ. ເຮົາກໍສາມາດຕິກເອົາໄວ້ຕົວນີ້. ໄລຍະເວລາໃນທີ່ຈະໃຫ້ມັນລົບເນາະ, ສົມມຸດຂ້ອຍຕັ້ງເປັນ 14 ມື້ກໍໄດ້. ມາຕົວນີ້ບັດນີ້, ຕົວນີ້ກໍຄືໄຟລ໌ດາວໂຫຼດເນາະທຸກຄົນເນາະ, ຄືຕົວນີ້ຕັ້ງເນເວີໄວ້ເລີຍ, ປິດໄວ້ເນາະຕົວນີ້ເນາະ. ເພາະວ່າຫຍັງ? ເພາະວ່າຖ້າວ່າເຮົາເປີດໄວ້ ມັນຈະລຶບໄຟລ໌ດາວໂຫຼດຂອງເຮົາໄດ້. ຫຼືວ່າບາງຄົນອາດຈະຕ້ອງການທີ່ຈະລຶບໄຟລ໌ດາວໂຫຼດຫຍັງຕ່າງໆ, ເຮົາກໍສາມາດຕັ້ງໄດ້ເນາະວ່າເຮົາຊິຕັ້ງເປັນມື້ໜຶ່ງ 14 ມື້ຫຍັງກໍແລ້ວແຕ່. ແຕ່ວ່າໃນກໍລະນີນີ້ຂ້ອຍຕັ້ງເປັນເນເວີໄວ້. ໂລຄໍລີເນາະ, ພວກຕົວນີ້ມັນຈະເປັນວັນໄດຣເນາະ, ວັນໄດຣກໍຄືພວກໄຟລ໌ທີ່ເຮົາເກັບໄວ້ທາງອອນລາຍຫຍັງຕ່າງໆ, ເຮົາກໍບໍ່ຕັ້ງກໍໄດ້ຕົວນີ້ນະ, ຕັ້ງເປັນເນເວີໄວ້ນະ, ເພາະວ່າຂ້ອຍຍັງບໍ່ມີໄຟລ໌ທີ່ໄປເກັບວັນໄດຣນະ. ຕົວນີ້ກໍຄື Free up space now ຕົວນີ້ຄືເຮົາຕ້ອງການໃຫ້ມັນລົບປັດຈຸບັນນີ້ເລີຍບໍ່? ສົມມຸດວ່າ Clean now ເຮົາກໍສາມາດຄລິກໄດ້ເນາະທຸກຄົນເນາະ, ກໍສາມາດລຶບໄດ້ຕົວນີ້ ເຫັນບໍ່? ມັນຈະລຶບໃຫ້ເຮົາ ໄຟລ໌ຂີ້ເຫຍື້ອຫຍັງຕ່າງໆ ເຮົາກໍລຶບອັດຕະໂນມັດເລີຍ ຕາມທີ່ເຮົາໄດ້ຕັ້ງຄ່າໄວ້ເນາະ. ກໍລອງໄປໃຊ້ເບິ່ງເນາະທຸກຄົນເນາະ, ພື້ນທີ່ຮາດດິສເຮົາ ເວລາທີ່ມັນເພີ່ມຂຶ້ນຫຼາຍໆ ມັນກໍສາມາດຫຼຸດລົງໄດ້. ມັນເຮັດໃຫ້ໄຟລ໌ຂີ້ເຫຍື້ອນັ້ນຫາຍໄປໄດ້ເນາະທຸກຄົນເນາະ, ລອງໄປໃຊ້ເບິ່ງ.